ຊາຍນີ້ ຊາຍເມັດນ້ອຍໆ ອະ. ຊາຍໂບກ ຊາຍກໍ່ ລວມກັນເລີຍ. ໂອ້ ລົດລະ 3 ລ້ານບໍ່ຢູ່ໄດ໋ ລົດນີ້ເນາະ ລົດໃຫຍ່ໆ ເຕັມລະບົບເລີຍນີ້. ຄືແບບເອົາອັນນີ້ ແຕ່ຊາຍມາກ່ອນເນາະ ດຽວຫີນມາຕາມຫຼັງ. ມາໄວ້ດັງໄຟ. ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍ. ຫ້ວຍ ໄປຊື້ອັນນີ້ມາຂາຍບໍ່? ເກັບເອົາເປັນໄວ້ດັງໄຟ. ສະບາຍດີຕູ້. ສະບາຍດີ. ຕົວນີ້ເໝັ້ນໃສ່ລໍ້ກໍໄດ້ນີ້. ໂອ້ ເຂົາເຈົ້າເອົາໃຫ້ລ້າໆບໍ່? ໂອ້ຍ ເຂົາຖິ້ມ ມັນໄດ້ກິນເຫຍເກັບເອົາ. ໂອ້ ມີປະໂຫຍດຢູ່ເດ້ນີ້. ເອົາໄວ້ໄປມັດນັ້ນມັດນີ້. ແມ່ນ ເຂົາເກັບມາດັງໄຟເບິດ. ໃສ່ລົດ ດັງຟືນດັງໄຟ ໃສ່ລໍ້ໄດ້ນີ້. ແຕ່ກະຄິວເດີດັງໄຟ. ເອົາໜ້ອຍໜຶ່ງ ດັງພໍໜ້ອຍໜຶ່ງ ປານນັ້ນ ອ້ອຍມັນເນາະ. ອັນນີ້ມີໃສ່ລໍ້ທຸກນີ້. ເກັບ. ພີ່ນ້ອງເອີຍເນາະ ໄປເອົາມາແຕ່ຊາຍແດນບໍ່? ແມ່ນ. ເນາະ ນີ້ທາງສະວີ ສະບາຍດີ ມັນຊວນ. ສະບາຍດີກະ ສະບາຍດີບໍ່ລູກ? ຮູ້ຈັກຄວາມຄັກແຫຼະ. ເກັ່ງ ໂອ້ ມັນ 3 ປີປາຍໄດ໋. ເກັ່ງແຫຼະ ຮູ້ຈັກແຫຼະ. 3 ປີປາຍແຫຼະ ສອນລາວ ຄວາມລາວໃຫ້ພ້ອມແຫຼະ. ແມ່ນ ໂອ້ ເຮົາເວົ້າລາວ ມັນຕອບລາວເທິງ. ບໍ່ຍາກເນາະ. ມັນຕອບເປັນໝົດ ບໍ່ໄດ້ຄາ. ຄືວ່າແຫຼະ ແມ່ເປັນລາວເທິງ ພໍ່ເປັນຄົນລາວເນາະ. ເຮົາຕອບຄວາມລາວ ມັນຕອບລາວເທິງໂລດ ມັນເຂົ້າໃຈໝົດຄວາມລາວ. ໂອ້ ຊາຍລົດໃຫຍ່ນີ້ເນາະ. ໂອ້ ເຕັມລະບົບເລີຍເນາະ. ຊາຍກໍ່ ຊາຍໂບກ. ຊາຍນີ້ໄຄແນ່ ມັນບໍ່ໄດ້ມິດໃຫຍ່ປານໃດ. ຊາຍສະອາດເດ້. ໂດຍ ເອົາ ສະບາຍດີເດີ ທາງພະບຸນເນາະ. ໂອ້ ຊາຍອັນສະອາດ ຊາຍນີ້ ຊາຍເມັດນ້ອຍໆ ອະ. ຊາຍໂບກ ຊາຍກໍ່ ລວມກັນເລີຍ. ໂອ້ ລົດລະ 3 ລ້ານບໍ່ຢູ່ໄດ໋ ລົດນີ້ເນາະ ລົດໃຫຍ່ໆ ເຕັມລະບົບເລີຍນີ້. ຄືແບບເອົາອັນນີ້ ແຕ່ຊາຍມາກ່ອນເນາະ ດຽວຫີນມາຕາມຫຼັງ ພີ່ນ້ອງ. ໂອ້ ລືມ ລືມ ເຫັນບໍ່? ລາວໃຫ້ ທາງອ້າຍລົບໄປຊື້ໃຫ້. ຮະ? ທາງອ້າຍລົບໄປຊື້ໃຫ້ ລາວຝາກນຳອ້າຍລົບອີກ. ເອົາມາແລ້ວ ລາວໄປແລ້ວ ລາວກໍມາແຕ່ຊາຍແດນ. ຄືນເງິນລາວແລ້ວບໍ່ບຸນ ລືມ ຊູລືມ ຊຸມເຮົາກໍໄດ້ ຂໍໂທດຫຼາຍໆ. ເພາະວ່ານີ້ ເພາະວ່າ ໂອ້ຍ ໂດຍ ໂດຍ ມາຕິ ຂ້ອຍຄິດວ່າເຂົາຈື່ແລ້ວ ຂ້ອຍກໍໄວ້ເມືອໃສ່ສຳລໍ້ຢູ່ສະຫວັນຄືເກົ່າ. ໄປເອົາເງິນລາວພຸ້ນນະ. ເພາະວ່າຜູ້ນີ້ລະເຈົ້າຖ້າລາວຫັ້ນ ຈັກມື້ໃດລາວມາ ເທື່ອກໍມື້ອື່ນລະຄ່ະ. ບາງທີ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ ກໍຈະຊື້ມາ ຂ້ອຍກໍຍັງເອົາໄປໃຊ້ສຳລໍ້ຄືເກົ່າຫັ້ນແຫຼະ. ສະບາຍດີລະ. ຖ້າຈະເອົາລົບ ເຈົ້າບໍ່ໄດ້ໝົດລີນ ບໍ່ໄດ້ໃຫ້ໝໍໄປຊື້. ບໍ່ ລົດເຈົ້າມັນເບິດລີນບໍ່? ມັນເປັນແບບໃດ? ມັນຫຼວມບໍ່? ຈັກວ່າມັນຄືບໍ່ໄດ້ຄວັນ ຄືກິນບໍ່? ເດືອນໜຶ່ງໝົດໂລດ. ໂອ້ ສະແດງວ່າເຈົ້າເຄີຍເຮັດລູກສູບມາບໍ່? ບໍ່ທັນເຄີຍເຮັດ. ອ້າວ ສະແດງວ່າມັນຫຼວມຊະ ບໍ່ເຄີຍເຮັດກໍໄດ້. ແຕ່ວ່າມັນຄືມັນບໍ່ຄວັນລະ. ບາງທີມັນບໍ່ກ່ຽວ ບາງທີ. ຂີ່ໄປໄກບໍ່ໄດ້ຊະເນາະ ຂີ່ໄປໄກແລ້ວຢ້ານມັນນັອກເນາະ. ບໍ່ເປັນຫຍັງ ເຮົາໃຊ້ໄດ້ຢູ່ເດືອນໜຶ່ງ. ເດືອນໜຶ່ງປ່ຽນເທື່ອໜຶ່ງ. ອໍ ໂດຍໆ ພີ່ນ້ອງເອີຍເນາະ. ເດືອນລະ 25 ມື້ ຂ້ອຍປ່ຽນລະ ຕັ້ງໃຈລະຢ້ານນັອກ. ເຂົາມາສົ່ງ ຫາກັບມາເມື່ອກີ້ນີ້ໂລດບໍ່ຕຸ? ບໍ່ເຫັນ ຂ້ອຍກໍບໍ່ເຫັນ ມັນສົ່ງເຫິງແລ້ວບໍ່ວີ ເມື່ອກີ້ນີ້ບໍ່? ຕອນຊຸມຂ້ອຍມາເນາະ ມາບໍ່ທັນພີ່ນ້ອງ. ໜ້າບ່າວບຸນມັນປານໜ້າຊິທັນຢູ່ ຄິດວ່າ ເພາະລາວມາກ່ອນເດ້. ໂອ້ ຄັກເລີຍແທ້ແບບນີ້ເນາະ ໃນການຢູ່ເນາະຕູ້ເນາະ. ແມ່ນ ງາມຢູ່. ເຂົາຊາຍໂບກ ຊາຍກໍ່ເດ້. ຊາຍໃຫຍ່ ພໍດີເຮັດຫົນທາງແລ້ວ ມັນບໍ່ພັດແລ້ວ. ຢ້ານມັນແຕກ ມັນວ່າລົດໜັກເລີຍ ເຫັນວ່າເຂົາຖົມດິນຂຶ້ນສູງໆ ໝໍນັ້ນວ່າຈ່າຍເງິນໃຫ້ເຂົາແລ້ວບໍ່? ວ່ານ້ຳໜັກມັນກະພໍແຮງແລ້ວນີ້ຕູ້ເນາະ. ແມ່ນ. ຫຼາຍຕັນເຕີບແລ້ວນີ້ເນາະ. ມັນວ່າ 12 ໂຕນພຸ້ນ ແມ່ນບໍ່? 12 ແມັດກ້ອນ ມັນວ່າແມ່ນບໍ່? ຄືມັນຫຼາຍເດ້ ມັນໃຫຍ່ເດ້. ບໍ່ ຂ້ອຍຢ້ານມັນບໍ່ລອດໝ່ອງຫັ້ນແລກໆ ຂ້ອຍຄິດວ່າ ເກືອບ ເທຕື່ມ ເທຕື່ມມັນ. ລອດຢູ່ເນາະ ຖືວ່າລອດຢູ່. ຄັນເຂົາບໍ່ເທຕື່ມແລ້ວບໍ່ລອດ. ກະແນມເຈົ້າບໍ່ເອົາຂີ້ດິນມາຖົມ ມາກົບອີກຫາ ຢ້ານມັນ ຢ້ານລົງຫັ້ນກະລຽບຮ້ອຍເລີຍ ໄປບໍ່ໄດ້ເລີຍ ລົດນີ້ ຄືແບບຄາຢູ່ຫັ້ນນະ ເອົາງ່າຍ ໆ. ເຫັນບອກວ່າໃໝ່ຂາດເຄື່ອງນັ້ນເຄື່ອງນີ້ ຍັງຂາດຫີນບາດນີ້ເນາະ ຍັງໂອເຄຢູ່ລະ ໄປເບິ່ງກ່ອນຈັກບາດເນາະ. ໂອ້ ປະຕູ ດີແຕ່ປະຕູເພິ່ນຖົມໃໝ່ອີກເນາະ. ລອດຢູ່ພີ່ນ້ອງເອີຍ ໄຄແນ່. ເພິ່ນເອົາດິນມາຖົມອີກ ອາການຢູ່ ລອດຢູ່. ໂອ້ ຢູ່ເນາະ ຜ່ານຢູ່. ໂອ້ ພໍ່ໃຫຍ່ນ້ອຍເຮັດຜ່ານຢູ່ຊະ ລາວເອົາດິນຖົມອີກ. ແນມລາວບໍ່ເອົາດິນຖົມນີ້ລຽບຮ້ອຍເລີຍໝ່ອງນີ້ນະພີ່ນ້ອງ ເພາະວ່າມັນໜັກແຮງເດ້. ແຕ່ຕ້ອງລໍເບິ່ງອີກວ່າລົດຫີນເຂົາເຈົ້າຊິເອົາຫຼາຍສ່ຳໃດ. ແຕ່ໄດ້ຢູ່ ຜ່ານຢູ່ ຜ່ານຢູ່ ບໍ່ເມື່ອຍດອກ. ໝ່ອງອັນນັ້ນກໍຢູ່ໃສ ໝ່ອງນ້ຳນະ? ຄືໄດ້ຍິນວ່າລຸງເຫີມວ່າຊິຕໍ່ນ້ຳບໍ່ ຫຼືວ່າຈັ່ງໃດ? ແຖວນີ້ບໍ່? ນ້ຳປະປາບໍ່? ຈະຊິຕໍ່ນ້ຳປະປາແທ້ບໍ່ ຫຼືແນວໃດ? ໄປຖາມເພິ່ນກ່ອນ. ອັນນັ້ນເລື່ອງນ້ຳປະປາ ອັນລຸງເຫີມມາແຈ້ງຊຸມເຈົ້າບໍ່? ສົມວ່າເຈົ້າວ່າອັນ ເພິ່ນວ່າ ລຸງເຫີມມາປີໃໝ່ແລ້ວ ປີໃໝ່ເພິ່ນຊິໃສ່ໃຫ້. ລາວແຈ້ງແລ້ວ ລາວມາເວົ້ານຳຊຸມເຈົ້າບໍ່? ແມ່ນ. ລາວມາ ປີໃໝ່ເພິ່ນຊິໃສ່ ເພິ່ນວ່າຊິວ່າ ລາວເວົ້າແມ່ນຈິງ ກໍຂໍເມືອເລີຍ ເມືອປີໃໝ່ກ່ອນ ມາແຕ່ປີໃໝ່ລາວກໍໃສ່ໃຫ້ນ້ຳປະປາ ທາງເງິນທາງຜູ້ໃຫຍ່ໃຈດີ ຝາກມາໃຫ້ໃສ່ນ້ຳປະປາ. ສົມມຸດວ່ານ້ຳ ມີນ້ຳປະປາມັນກໍດີແຫຼະເນາະ. ໂດຍ. ໂອ້ ບໍ່ມີນ້ຳປະປາກໍບໍ່ໄດ້ດອກ. ລາວຊິໃຊ້ສອງก๊ອກ ນ້ຳຢູ່ກະຕັນນີ້. ລຳບາກອີ່ຫຼີນີ້ ສົມມຸດວ່າບໍ່ໄດ້ເຂົ້ານ້ຳປະປານີ້ ງານເຂົ້າແລ້ວນີ້. ນັ້ນລະ ຫວຽດຖາມວ່າມື້ອື່ນມັນຊິມາ ເຂົາວ່າມາໄດ້ ນ້ຳປະປາຍັງບໍ່ເຂົ້າ. ຄັນວ່າມີນ້ຳປະປາມື້ອື່ນ ລາວກໍລົງມືເຮັດ ມາແລ້ວລາວວ່າ. ໂອ້. ເພິ່ນກໍວ່ານ້ຳປະປາເຂົາຍັງບໍ່ເຂົ້າ ເຮົາເບິ່ງ ຟັງເບິ່ງເຂົາເຂົ້າແລ້ວໂທບອກມັນ ໄປຕັກນ້ຳບໍ່ໄຫວເນາະ. ແມ່ນ. ໂອ້ ຂະໜາດຕັກນ້ຳກິນຍັງບໍ່ໄຫວ ໄກ. ຕ້ອງ ບໍ່ ໂອ້ ຊິວ່າຈັ່ງໃດເດ້. ມັນຍາກນຳນ້ຳນີ້. ລູກເຮົາໄປບຸນມາ ປີໃໝ່ມາແລ້ວຊິເຂົ້ານ້ຳປະປາໃຫ້ລະວ່ານຳຂ້ອຍນະ. ກໍຂ້ອຍຊິໄປຖາມແລ້ວ ຂ້ອຍຖາມເຂົາແລ້ວຂ້ອຍຊິໃສ່ສອງก๊ອກ. ຖາມໃຜ? ຖາມເຈົ້າ ມັນ ຫົວໜ້ານ້ຳປະປາ. ເຂົາເວົ້າແນວໃດ? ເຂົາວ່າສອງก๊ອກແລ້ວເຂົາຈະເອົາ 5 ລ້ານ 5 ແຕ່ຂ້ອຍຂໍເຂົາ 5 ລ້ານ ເຂົາຕົກລົງແລ້ວ ເຂົາວ່າໄດ້. ໄດ້ ເພາະວ່າຢູ່ນີ້ก๊ອກດຽວກໍ 5 ລ້ານເດ້ ເຂົາວ່າ ເຂົາໃສ່ຢູ່ນີ້ເດ້ ແຕ່ວ່າຄົນລືມເຄີຍແລ້ວເຂົາຫຼຸດໃຫ້. ເປັນຫຍັງ? ລົດ ລົດໃຜ? ບ່າວບຸນ ເພິ່ນ ນິດດຽວ ນ້ຳມັນຖືກແລ້ວບໍ່? ໃຜກໍເອົາລົດວິໂກ້ມາ. ບໍ່ໄດ້ຖືກແຫຼະ. ຄືເກົ່າບໍ່? ແມ່ນ ຄືເກົ່າຢູ່. ໂອ້ຍ ນັ້ນລະ ເຂົາລົດ 250,000 ເຂົາຈົນບໍ່ໄປສະຫວັນເລີຍ ບໍ່ໄຫວ. ບ່າວບຸນເຕີມລ້ານໜຶ່ງໄດ້ຢູ່ 19 ລິດ ນະ ລິດໜຶ່ງ 50 ປາຍ. ອຸກອັ່ງເລື່ອງນ້ຳມັນລົດກໍໄດ້. ໂອ້ ຕິດແຕ່ນ້ຳບາດນີ້ເນາະ. ຄັນວ່າບໍ່ຕິດນ້ຳ ເຂົາເຈົ້າມາມື້ອື່ນຕິ? ບໍ່ຕິດນ້ຳ ເຂົາມາມື້ອື່ນແລ້ວ ເຮັດມື້ອື່ນແຕ່ເຊົ້າ. ເຂົາໂທມາ ຊາຍມາຮອດແລ້ວບໍ່? ເຂົາວ່າຍັງ ຍັງບໍ່ເຫັນ. ເພິ່ນກໍວ່າ ເອົ້າ ນ້ຳໄດ້ເຂົ້າແລ້ວບໍ່? ຍັງ. ເພາະວ່ານ້ຳກໍມື້ໃດເຂົາມາ ເຂົາຊິເຂົ້າແລ້ວ ເພິ່ນໂທບອກ. ໂອ້ ບໍ່ລົ້ມເບາະ ບໍ່ລົ້ມເນາະ ລົດໃຫຍ່ເນາະ. ໃຫ້ແຕ່ກໍຖົມຕື່ມ. ແຕ່ລົດນີ້ຫຼຸດລົດບ່າວໄຊໜ້ອຍໜຶ່ງເດ້. ມັນນ້ອຍ. ຮະ? ລົດບ່າວໄຊກໍ 10 ແມັດກ້ອນ. ຫຼາຍ ຍອມຮັບວ່າຫຼາຍ. ຂ້ອຍເຄີຍສັ່ງໃຫ້ເຂົາເຈົ້າຢູ່ສ່ຳນີ້ນະ ປະມານລະດັບ 3 ລ້ານແຫຼະ. ແມ່ນ. 3 ລ້ານບໍ່ຫຼຸບແລ້ວສ່ຳນີ້. ດຽວນີ້ບ່າວໄຊວ່າຮອດ 6 ລ້ານພຸ້ນເດ້ ລົດໜຶ່ງເນາະ. ລົດ 12 ແມັດກ້ອນ. ແມ່ນແຫຼະ. ໂອ້ ເຂົາວ່າ ພິລຶກ ໃຫຍ່ອີ່ຫຼີ. ລາວໃຫ້ຂ້ອຍລ້າໆ ລົດຊາຍອັນນັ້ນ ຊາຍປູພື້ນ. ປີນັ້ນລາວໃຫ້ລ້າໆ ຖິ້ມ. ອັນນີ້ເຂົາເຈົ້າເອົາມາແຕ່ໃສຕຸ? ມາແຕ່ຫວຽດເລີຍບໍ່ ຫຼືວ່າ? ບໍ່ ເອົາມາລາວເຮົາ ລາວເຮົານີ້ເນາະ ຢ້ານເຊໂປນ ຊາຍເຊໂປນບໍ? ຊິໂບດຈັກຊາຍບັນດົງນີ້ບໍ່? ບໍ່ ນ້ຳ ຫຼືວ່າຊາຍບັນດົງບໍ່? ຄືຊາຍບັນດົງນີ້ໄກໆ. ອາເຊບໍ່ ຫຼືວ່າຫີນນີ້ແໝະ? ຊາຍບັນສະມູນນີ້ ມັນມາທາງໃດ? ມັນມາແຕ່ພຸ້ນເລີຍ. ມາແຕ່ພຸ້ນບໍ່? ສະແດງວ່າແຖວບັນດົງ. ໃຜນະ? ໃຜນະ? ບໍ່ ມາຄ່ຳ. ອັນນັ້ນເປັນຫຍັງເກາະ? ຟາກນັ້ນເປັນຫຍັງເກາະ ລົດຟອດຄືຍັງບໍ່ໄດ້ເມືອ? ເຂົາໄປດຸດຖືກສາຍໄຟເດ້ແຫຼະ. ສາຍສັນຍານ ສາຍສັນຍານ. ຮະ? ສາຍອັນນັ້ນ ສັນຍານໂທລະສັບ. ເປັນຈັ່ງໃດບາດນີ້? ເຂົາບໍ່ໄດ້ເວົ້າລົມ ລາວວ່າບໍ່ຟ້າວເມືອເດີ ເພິ່ນໄປລົມຫົວໜ້າກ່ອນ ແລ້ວຂ້ອຍວ່າແນວນີ້ ຕົນສົງສານເຂົາແດ່ ເຂົາທຸກຍາກ ລາວກໍໄປຂໍໃຫ້ຫົວໜ້າກ່ອນ ລາວກໍວ່າແນວນັ້ນ. ຜູ້ລົດຟອດອັນຈ້າງຟອດດິນກໍມີ ຈ້າງເພີ່ມລ້ານໜຶ່ງ. ໄປດຸດຖືກສາຍສັນຍານ. ນ້ອງກອງມີນີ້ຈ້າງເຂົາເຈົ້າມາຟອດ ມາປັບໃຫ້ອີກເທື່ອໜຶ່ງບໍ່? ປະມານລ້ານໜຶ່ງ. ຊ່ອຍປັບອີກໜ້ອຍໜຶ່ງ. ປັບອີກໜ້ອຍໜຶ່ງໃຫ້ລ້ານໜຶ່ງ. ແຕ່ວ່າປັບແບບວ່າລົງເລິກ ບໍ່ໄດ້ເລິກປານໃດດອກເນາະ. ປັບລົງ ແຕ່ວ່າສາຍນີ້ ສາຍເຂົາພັງຫັ້ນ ໜ້າຊິຝັງແບບວ່າບໍ່ເລິກປານໃດຫັ້ນນະເນາະ. ແຕ່ຊ່ວງຊຸມເຮົາເຮັດນະ ດີແຕ່ຮູ້ວ່າໝ່ອງນີ້ນະມັນມີຊາຍ ແຕ່ຢ້ານແບບລົດຟອດທີ່ມາປັບຕອນນັ້ນ ຢ້ານເຂົາເຈົ້າປັບລົງຫຼາຍເດ້ ກໍເລີຍບໍ່ໃຫ້ເຂົາເຈົ້າປັບທາງນີ້ຫຼາຍເນາະ. ເຫັນບໍ່? ຖ້າເປັນຊ່ວງຊຸມເຮົາເຮັດນະ ເຮົາຮູ້ຢູ່ ແຕ່ເຮົາບໍ່ຄິດມັນຊິເຖິງຫັ້ນ. ເຮົາບໍ່ຄິດວ່າມັນ ໂອ້ ມັນ ເຮົາກໍ ເພາະວ່າຢູ່ທາງລຸ່ມນີ້ມັນຊິຝັງແບບເລິກຢູ່ທາງລຸ່ມນີ້ ແຕ່ວ່າທາງເທິງນີ້ມັນເປັນພູ ແລ້ວເຂົາເຈົ້າກໍຊິເອົາແບບບໍ່ເລິກປານໃດເດ້ ເອົາຂຶ້ນໄປປະມານ ເຂົາກໍຫາກະຝັງນີ້ເນາະ. ແມ່ນ. ບໍ່ຮອດປີຊ້ຳຝັງອັນນີ້ກະ. ລາວໄປປຶກສາ ຂ້ອຍກໍຄ່ອຍຂໍຊ່ອຍຢູ່ ລາວກໍເປັນຈັ່ງໃດລະ. ຂ້ອຍວ່າເຂົາກໍລັກລົດຫົວໜ້າມາເຮັດ ເອົາກິນລ້ານໜຶ່ງໝົດມື້. ເພິ່ນກໍຊ່ອຍ ເພິ່ນຊ່ອຍ ແບບວ່າລົດ ຊ່ອຍຕື່ມ ລົດ ຟອດຊຸດກ່ອນນັ້ນເດ້ ແລ້ວເພິ່ນມາຊ່ອຍຕື່ມ ເພິ່ນມາຊ່ອຍຕື່ມ. ລົດຟອດ ລົດທີ່ວ່າມາຊ່ອຍ ເອີຍ ມາປັບຕອນນັ້ນ ຕອນແລກຫະບໍ່? ແມ່ນ. ເດ້ ລຸງເຮີມມາແລ້ວກໍຖາມລຸງເຮີມແລ້ວບັດນີ້ວ່າຊິໄດ້ເຂົ້າມື້ໃດເນາະ. ຈັກຊິເສຍເງິນ ເທົ່າໃດ ຂ້ອຍກໍຕຽມມ້ຽນໝົດເລີຍ ກິນແລ້ວບໍ່ເຂົ້າກໍຟືນໄມ້ແຈວແຈນເຂົາເອົາອອກເບິດເລີຍ. ຕຽມເບິດແລ້ວເນາະ. ແບບວ່າບ່ອນນີ້ມັນຕື້ນນະ ນ້ຳປະປາ. ບໍ່ນີ້ລະທໍ່ ມັນໜ້ອຍໜຶ່ງມັນກໍໃຫ້ລົດທໍ່ນ້ຳປະປາ. ທໍ່ໃຫຍ່ຫະບໍ່? ໂດຍ. ແມ່ນ. ເລິກປານໃດ? ປະມານສຸດແຂນ. ໄດ້ຢູ່ ໂອ້ ກໍເລິກເຕີບແລ້ວເວີຍ. ສຸດແຂນນະຫວາ ເຮົາວ່າປະມານສຸດແຂນແລ້ວ. ຄັນນີ້ມັນຕື້ນຫຼາຍມັນກໍອັນນັ້ນແຫຼະ. ແຕ່ກີ້ເລິກແລ້ວກໍໄປຂວັດຖືກບ່ອນນັ້ນ ນັ້ນເສຍເງິນລ້ານ. ເລິກ ແຕ່ວ່າເຮືອນຫຼັງນີ້ ເຮົາຕັ້ງເຮືອນແລ້ວ ເຮົາກໍເອົາລົດຟອດມາຟອດ. ຕື່ນເຕັ້ນເນາະ ເຮືອນຫຼັງໃໝ່ ປາໂທ້. ໂອ້ຍ ຂະໜາດເຮົາບໍ່ແມ່ນເຈົ້າຂອງຍັງພ້າວຢາກໃຫ້ເຂົາເຈົ້າມາເຮັດໃຫ້ແລ້ວໄວໆ ພີ່ນ້ອງເອີຍ. ເລື່ອງເຮືອນຕົວນ້ອຍ ທາງປ້າບຸນລາວວ່າ ຄັນລາວເຮັດອັນນັ້ນນະ ໃຫ້ແບບວ່າ ອາຈານໃຫ້ບອກອາຈານລາວເບິ່ງຄັກໆ ລາວຫັ້ນ. ໃຜ? ປ້າບຸນລາວບອກ. ນັ້ນແຫຼະ ຢ້ານມັນເຮັດໄວ ຢ້ານມັນຂີ້ຫຼົບແດ່. ກໍເບິ່ງນຳກັນຫັ້ນແຫຼະ ກໍມັນບໍ່ງາມກໍ ແມ່ນໆ ຕິເຂົາເຈົ້າ ເພາະວ່າເຂົາເຈົ້າ ບໍ່ໄຫວແລ້ວດຽວນີ້ ເຂົາເຈົ້າເຮັດວຽກກໍຮູ້ຢູ່ແລ້ວວ່າເຂົາເຈົ້າເຮັດງານໄວຢູ່ແລ້ວ. ຕົວໃດບໍ່ຈົບບໍ່ງາມກໍຕິເອົາ. ເຮືອນວິລາບັກໃຫຍ່ບໍ່ຮອດ 2 ເດືອນ. ມັນເຮັດ ແຕ່ມັນກໍງາມແມ່ນບໍ່? ງາມ. ເອົາ ບ້ານພັກອັນໂຮງແຮມສີຂາວທາງຫຼັງວັດກໍມັນແຫຼະເຮັດ. ງາມ ແບບວ່າເຮົາຄິດວ່າມັນບໍ່ແໜ້ນ. ໂອ້ຍ ເຂົາແຮງເກັ່ງ. ມັນ ຈະໄປຟັງຄວາມບັກອັນເຮັດຫ້ອງນ້ຳມັນ ເຮັດໄວບໍ່ມາດຕະຖານ ມັນວ່າແນວນີ້. ບໍ່ ເຮົາກໍເບິ່ງ ບໍ່ ອັນຄົນທີ່ວ່າເຂົາເຈົ້າເຮັດໄວນະ ເຂົາເຈົ້າຜ່ານງານມາຫຼາຍແລ້ວ ເຂົາເຈົ້າກໍແບບວິທີເຂົາເຈົ້າປະສົມປອກປະສົມປູນ ເຂົາເຈົ້າກໍ ມັນ ບໍ່ແມ່ນ ເຂົາເຈົ້າຈ້າງຄົນເປັນ ມັນຜ່ານງານມາຫຼາຍແລ້ວເນາະ. ເຮົາເຮັດຮອດພຸ້ນ ແງ່ອານໄປຮອດວຽງຈັນພຸ້ນ ຂ້ອຍເຮັດ. ເບິ່ງເອົານີ້ແຫຼະ ເຮົາກໍເບິ່ງ. ແມ່ນ. ບ່ອນໃດບໍ່ຖືກເຮົາກໍບອກລາວ. ແມ່ນ ແບບມັນບໍ່ຈົບບໍ່ງາມກໍບອກເຂົາແຫຼະ ເຂົາກໍໃຫ້ຕິໄດ້ເດ້. ໂອ້ ຄັນເຮົາບໍ່ຖົມຕື່ມແຕກ ແຕກ. ເຫັນບໍ່? ໂອ້ ແລ້ວກໍຄົນເຊົ້າຕື່ນ ຕື່ນແຕ່ນອນແລ້ວກໍຈັບລໍໄປຂົນ ແຕ່ 5 ໂມງເພິ່ນກໍໄປຂົນ ກໍຄືຈະມັນມາໄວເດ້ ໄດ້ 30 ລໍ້ ບໍ່ໄດ້ເຫັນວ່າແນວນັ້ນ ໄດ້ຈົນ ເຂົາຄິດວ່າຈີນ ຄົນລາວເນາະ ຄົນລາວ ຄົນລາວໄທວຽງ. ຂ້ອຍຄິດວ່າມື້ອື່ນລາວມາສາຍ ຂ້ອຍເລີຍເອົາໄວ້ມື້ອື່ນ ພື້ນແຕ່ເຊົ້າ ຮູ້ຈັກວ່າລາວມາຕອນແລງ. ແລ້ວຖົມພື້ນແລ້ວບໍ່? ບໍ່ ມື້ແລກໆ ມື້ເຮັດຫຼັງຄານີ້ ລູກນ້ອງລາວເນາະ ມາເຮັດເນາະ ຄົນລາວ ຄົນລາວເທິງ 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 ແຕ່ວ່າລາວຂຶ້ນໄປຈັບລະດັບ ລາວຂຶ້ນໄປຈັບລະດັບແລ້ວລະໝາຍໝົດ ສັງກະສີລາວຈ້ຳໆໆໝົດ ລະໃຫ້ເຂົາຂຶ້ນໄປຈັບ ໄປຊີ້ຈັບ ແບບລາວຈັບສອງສົນກ່ອນນະ ເຫຼືອຫັ້ນລະໃຫ້ເຂົາຈັບໝົດ ແຕ່ວ່າລາວໝາຍໝົດເດ້ ລາວຈັ່ງໃຫ້ເຂົາຊີ້ ເບື້ອງນັ້ນລາວເຮັດເອງ ເບື້ອງນີ້ລູກນ້ອງລາວເຮັດ ຄັນລາວໝາຍ ເພິ່ນກໍມາເອງບໍ່ເນາະ ໃດ ກໍເພິ່ນລະມາເອງເນາະ ມາເອງ ມາ ມາຄຸມງານ ລູກນ້ອງ ມັນບັກຫວຽດກໍເກັ່ງ ບັກຫວຽດກໍເຮັດໂຮງແຮມຫັ້ນລະ ແບບວ່າລາວມາເອງ ລາວກໍເມຍລາວລະມາ ແບບວ່າເມຍລາວມາເຮັດກິນເດ້ ຄ່ຳມືດແລ້ວບາດນີ້ເນາະ ມີແຕ່ຊິຂໍໂຕຫັ້ນແຫຼະເນາະ ທາງຊ່າງຟັງເບິ່ງນ້ຳເບິ່ງໃນກ່ອນ ຈັ່ງມາລົງມືອີກພີ່ນ້ອງເອີຍເນາະ ເພາະວ່າກໍ່ເຮືອນກໍ່ຫຍັງນີ້ມັນກໍຕ້ອງໃຊ້ນ້ຳຫຼາຍເດ້ພີ່ນ້ອງເອີຍເນາະ ໃຊ້ນ້ຳປະສົມປູນ ແລະກໍ່ນີ້ແຫຼະພີ່ນ້ອງເອີຍເນາະ ບາດເທພຸ້ນແຫຼະຊິໃຊ້ຫຼາຍເນາະ ບາດເທພື້ນເທຫຍັງພຸ້ນແຫຼະເນາະ ແລ້ວກະອັນນີ້ພໍ່ຕູ້ນ້ອຍເຈົ້າໄປຖາມເພິ່ນແລ້ວບໍ່? ເຂົາວິດສົງການເຂົາຊິຈົກຂາຍຢູ່ບໍ່ດິນນີ້? ດິນຈີ່ນີ້ບໍ່? ບໍ່ແລ້ວ ດິນອັນນີ້ແຫຼະ ດິນມາຖົມອັນນີ້ເຈົ້ານີ້ແຫຼະ ຈັກວ່າ ລົດຊີຊາ 500,000 ກີບນະ ຍັງ ເຈົ້າ ເຂົາຍັງພັກ ເຈົ້າຊິໄປຂົນມາ ເຈົ້າໄຫວບໍ່? ເຂົາຍັງພັກຜ່ອນປີໃໝ່ນີ້ ໄປຖາມ ຊິໄປຖາມຢູ່ບັກສົດ ລົດໜຶ່ງພໍ ໜ້າຊິພໍ ລົດ ໜຶ່ງຄືຊິພໍຢູ່ດອກ ລົດໜຶ່ງບໍ່ເກີນບໍ່? ໃຫຍ່ ໂອ້ ລົດກໍລົດໃຫຍ່ແລ້ວບໍ່? ແມ່ນ ກໍເອົາມາໃຫ້ມັນພໍຫັ້ນແຫຼະ ແມ່ນ ເອົາລົດໜຶ່ງມາ ແບບວ່າເຂົາຍັງພັກຜ່ອນ ເພາະວ່າ ຄົນລາວເຮັດ ສົດ ອັນນັ້ນຕະຫຼາດຊາຍແດນນີ້ ລູກເຊົ້ານີ້ເຈົ້າໄປຂົນເອົາຢູ່ໃສຊັ້ນ? ເດ້ ທາງໜ້ານີ້ ຊາວກົງມີ ປາ ເອົາ ບັດເວລາຝົນຕົກມັນກໍເຊາະ ມັນເຈື່ອນລົງແລ້ວ ເຈື່ອນຢູ່ແລ້ວນະ ຂອງຊາວກົງມີນະ ໂອ້ຍ ແຕ່ກີ້ລາວພໍ່ເຖົ້າແຮງ ລາວແຮງໃຫ້ຂຸດເອົາ ໂອ້ ຂຸດເອົາໂລດເພິ່ນວ່າ ມັນເຈື່ອນແລ້ວ ບັດຝົນຕົກນະ ນ້ຳມັນໄຫຼ ມັນຊິເຊາະ ມັນເພເບິດແຫຼະ ພໍ່ເຖົ້າແຮງບອກຂ້ອຍຂຸດເອົາ ແຕ່ກີ້ຂ້ອຍເຮັດໂຕນີ້ນີ້ ບອກຂ້ອຍຂຸດເອົາ ໂອ້ຍ ກໍແຂງ ດິນແຂງ ຂຸດບໍ່ໄດ້ ເລີຍຫາເລາະເອົາຕາມທາງ ອັນເຂົາກວດຫົນທາງນີ້ ມາໃສ່ນີ້ ເຕັມເສີຍ ເຕັມເສີຍນະ ຫີນບັກໃຫຍ່ ບັກໃຫຍ່ ກ້ອນຫີນບັກໃຫຍ່ແລ້ວຢູ່ລຸ່ມຫັ້ນແຫຼະ ກ້ອນຫີນ ເກັບກ້ອນຫີນ ເຂົາດຸດຖິ້ມມາ ເກັບມາໃສ່ ກ້ອນຫີນຢາງນີ້ ເຂົາດຸດ ເຂົາກວາດຖິ້ມ ເກັບມາໃສ່ນີ້ ຍັງໄດ້ເຕັມ ເຮືອນຫຼັງໜຶ່ງພໍແຮງ ອັນນັ້ນ ນີ້ເຂົາຢາກໄດ້ ບໍ່ແມ່ນໄດ໋ນີ້ ຫ້ອງໜຶ່ງລ້ານໜຶ່ງ ຄັນດິນຊາຍ ເຂົາຢາກໄດ້ ຄັນຫ້ອງດິນທຳມະດາ 500,000 ມັນວ່າ ອັນນະ ໂອເຄ ໂອເຄ ເຮົາໄປປະແລ້ວເດີ ສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ ໄປລະ ໄປລ່ຳລາແລ້ວ ພໍ່ແມ່ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ທຸກຄົນເດີເນາະ ມື້ນີ້ເນາະ ເຮືອນນ້ອງແຕງຈິງກະເພິ່ນມາສົ່ງອັນນີ້ແຫຼະພີ່ນ້ອງ ສົ່ງຊາຍເນາະ ຍັງເຫຼືອແຕ່ມາເຮັດບາດນີ້ເນາະ ເອົາ ຢູ່ດີມີແຮງ ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ ສະບາຍດີ ພໍ້ກັນໃໝ່.